ນີ້ຄືເຫດການຈິງທີ່ຂ້ອຍໄດ້ໄປຍາດຕໍ່ແຖວໃສ່ນ້ຳມັນຕັ້ງແຕ່ 8 ໂມງເຊົ້າ ຮອດ 10 ໂມງຈຶ່ງໄດ້ນ້ຳມັນ, ໃຊ້ເວລາ 2 ຊົ່ວໂມງກວ່າ. ເຫດການຈະເປັນແນວໃດ ຈະພາທຸກຄົນໄປຊົມພ້ອມກັນ. ສະບາຍດີ FC ແຟນຄລັບທຸກໆທ່ານກໍແລ້ວກັນ. ໂອ້ຍເນາະ, ມື້ເຊົ້ານີ້ຕັ້ງແຕ່ເກີດວິກິດການນ້ຳມັນບໍ່ພຽງພໍ, ຫຼາຍຄົນຕໍ່ຄິວຕໍ່ແຖວ. ຂ້ອຍບໍ່ຄິດບໍ່ຝັນວ່າມື້ນີ້ມັນຈະມາຮອດມື້ຂອງຂ້ອຍ. ໄປແຕ່ 8 ໂມງ, ໃຊ້ເວລາ 2 ຊົ່ວໂມງກວ່າໆ ຈຶ່ງຮອດຄິວເຮົາ, ທັງລົດໃຫຍ່ ທັງລົດຈັກ ມີການລັດຄິວກັນລະເນລະນາດ, ບາງຄົນກໍພໍໃຈ ບາງຄົນກໍອົດທົນ. ລາຍລະອຽດຢາກໃຫ້ທຸກຄົນໄປຊົມພາບບັນຍາກາດເຫຼົ່ານີ້ສາກ່ອນ, ເປັນແນວໃດຄ່ອຍວ່າກັນໃນໃຕ້ຄອມເມັນ. ຫາກໍມາຍາດນ້ຳມັນຄັ້ງແລກຕັ້ງແຕ່ວິກິດທຸກຄົນເອີຍ. ບໍ່ມາກໍຊິບໍ່ໄດ້ນຳໝູ່ໄດ໋ນີ້. ຈຳກັດຄົນລະ 50 ແຕ່ວ່າປ້ຳນີ້ເຫັນລາວເປີດທຸກມື້ຢູ່ເດ້. ມາເອົາເຊົ້ານີ້ກໍບໍ່ຫຼາຍ, ຄືວ່າລົດໃຫຍ່ເລີ່ມຕິດກັນລະ. ລົດໃຫຍ່ນີ້ເລີ່ມຕິດອອກໄປນອກພຸ້ນ, ເລີ່ມຕໍ່ກັນຢູ່ນອກຮອດປະມານ 300 ແມັດແລ້ວລົດໃຫຍ່, ແຕ່ລົດຈັກນີ້ກໍກອງກັນຢູ່ນີ້. ຄືວ່າຊ້າແທ້ວະເນາະ. ກໍຢາກຊ້າຢູ່. ຢູ່ໂຕນັ້ນເຂົາເຈົ້າບໍ່ເປີດ, ສອງຫົວບໍ່ເປີດ, ເປີດແຕ່ນີ້ ສອງຫົວຝັ່ງນີ້. ໃຊ້ເວລານີ້ກໍຊິປະມານ 30 ນາທີບໍ່ ຊິຮອດຄິວເຮົານີ້. 30 ກໍຊ່າງມັນແຫຼະເນາະ, ກໍຫວັງວ່າໄປຮອດຄິວເຮົາແລ້ວມັນຊິບໍ່ໝົດເນາະ. ກໍດີຄືກັນ ຄົນລະ 50 ມັນຈຶ່ງບໍ່ເສຍເວລາຫຼາຍ. ຄົນລະລິດປາຍ ລິດປາຍທຸກຄົນ. ໂອ້ ຂະໜາດວ່າມາຕອນ 8 ໂມງຍັງສ່ຳນີ້ເດ້, ຄັນວ່າມາຕອນປະມານ 9 ໂມງ 10 ໂມງ ຊິມັນຈົບກັນເທົ່ານັ້ນແຫຼະ. ເຂົາເຈົ້າເປີດຮອດແຕ່ 12 ໂມງເດີທຸກຄົນ. ປ້ຳກ່ອນຮອດສະໜາມກິລາຫຼັກ 16. ຕາມທີ່ເຮົາເບິ່ງຄ່າວໆນີ້ຮອດຈັກຄັນແລ້ວເຈົ້າວ່າ? ປະມານ 50 ຄັນໄດ້ບໍ່? 50-60 ຄັນເນາະ ລົດຈັກ. ແຕ່ວ່າລົດໃຫຍ່ນີ້ ໂອ້ ເລີ່ມ ລົດໃຫຍ່ນີ້ຕິດຍາວແລ້ວ ເພາະວ່າເຮັດຄືລົດຈັກ ບັດລົດຈັກມັນເຂົ້າໄດ້ເດ້ທຸກຄົນ. ລົດໃຫຍ່ນີ້ຍາວແລ້ວ ບໍ່ເກີນປະມານ 9 ໂມງນີ້ ໜ້າຈະຕິດຮອດກິໂລແລ້ວບໍ່ນີ້. ລົດຈັກກໍເລີ່ມເຂົ້າມາອີກແລ້ວ, ເລີ່ມເຂົ້າມາຫຼາຍເຕີບແລ້ວ. ບາງຄົນຖ້າບໍ່ໄດ້ກໍໄປເນາະ. ມັນກໍມີຢູ່ຫຼັກ 27 ມັນກໍມີສອງປ້ຳ. 1 ຊົ່ວໂມງຜ່ານໄປ ຂ້ອຍກະມາຮອດເຄິ່ງທາງແລ້ວບັດນີ້. 1 ຊົ່ວໂມງແລ້ວເດ້ ມາຮອດເຄິ່ງທາງແລ້ວ. ແຕ່ວ່າກະຊິໄດ້ນ້ຳມັນມື້ນີ້ແຫຼະ, ບໍ່ໄດ້ມື້ນີ້ກະຊິບໍ່ຍອມລະ. ເພາະວ່າມັນສາມມື້ກັບມື້ນີ້ໄປເລາະບໍ່ໄດ້ແລ້ວເດ້. ສອງມື້ຜ່ານມາກໍບໍ່ໄດ້, ມື້ນີ້ກໍບໍ່ຍອມລະ. 12 ໂມງເລີຍກໍປິດ. 12 ໂມງປິດ ແລ້ວກໍ 2 ໂມງເປີດ. ອັນນີ້ເປີດໝົດມື້ເດີ. ຕອນເຮົາມານີ້ມີແຕ່ໜ້ອຍດຽວໄດ້. ບໍ່ໄດ້ ໂອ້ ຮອດແລ້ວ ຮອດແລ້ວ ຮອດຄິວເຮົາແລ້ວເດີ. ຮອດເວລານາທີລະ 2 ຊົ່ວໂມງຜ່ານໄປ ຮອດຄິວເຮົາແລ້ວ. ມັນມີຫົວຈ່າຍຫົວດຽວເວີຍ, ມັນຕ້ອງໄດ້ສອງຝັ່ງເລີຍ, ຝັ່ງລະສອງສາມຄັນ ແລ້ວກໍໃສ່ຝັ່ງນັ້ນ ຝັ່ງນັ້ນ ແລ້ວກໍຍ້າຍມາຝັ່ງນີ້ແລ້ວນະ. ຄັນສອງຫົວຈ່າຍນີ້ຄັກຢູ່ດອກ. ເຈົ້າ ຄັນຢາກເປັນຜູ້ສາວ ເຮົາຕ້ອງໄປຢູ່ເມືອງນັ້ນ. ອັນລົດໃຫຍ່ແທ້ສະບາຍເວີຍ, ໄວລົດໃຫຍ່ອະ. ມັນແຍ່ກັນຊື່ໆນະ. ຄືຍັງຄັນເປັນຄັນນະ. ຄັນມັນແຍ່ກັນຄືຍັງລົດຈັກນີ້ກໍຊິ ໂອ້ຍ ລຳບາກຄືກັນ. ລົດໃຫຍ່ມັນບໍ່ແຍ່. ມັນແຍ່ກັນບໍ່ໄດ້ຄື. ໄປທີ່ທາງນັ້ນອີກແລ້ວ. ເອົາ ເປັນຫຍັງ ອົດເອົາ ອົດເອົາ ຮອດນີ້ແລ້ວ. ໄດ້ແລ້ວທຸກຄົນ ເຮົາລໍຖ້ານີ້ປະມານ 2 ຊົ່ວໂມງປາຍ ໃນທີ່ສຸດເຮົາກໍໄດ້ແລ້ວນີ້ ນີ້ 2 ຊົ່ວໂມງປາຍ ແຕ່ວ່າກໍຄຸ້ມຄ່າ ເພາະວ່າປ້ຳນີ້ເຂົາເຈົ້າໃສ່ໃຫ້ເຕັມຖັງໄດ້ ເຕັມຖັງເລີຍທຸກຄົນ ສົມກັບເວລານາທີທີ່ເຮົາລໍຄອຍ ເຮົາລໍຄອຍມາ 2 ຊົ່ວໂມງເນາະ ມັນໃສ່ໃຫ້ເຕັມຖັງໄດ້ ກໍຖືວ່າສຸດຍອດຫຼາຍ ສຸດຍອດຫຼາຍ ປ້ຳນີ້ ປ້ຳຢູ່ຫຼັກ 16 ເດີທຸກຄົນເດີ. ນີ້ເຮົາກໍໃສ່ລະ ຂອງເຮົານີ້ໃສ່ນີ້ ມັນມີນ້ຳມັນສຳຮອງຢູ່ເກືອບ 2 ລິດ ໃສ່ອີກ 2 ລິດປາຍ 120,000 130,000 ເຮົາໃສ່ 2 ລິດປາຍ ເຮົາກໍໄດ້ແລ້ວນີ້. ເຮົາຕໍ່ແຖວນີ້ 2 ຊົ່ວໂມງປາຍທຸກຄົນ ເຮົາຕໍ່ແຖວ 2 ຊົ່ວໂມງປາຍ ແຕ່ວ່າດຽວນີ້ກະຄົນກໍໜ້ອຍແລ້ວນະ ຄົນໜ້ອຍລະ. ຄົນກໍບໍ່ໄດ້ມາຫຼາຍເດ້ ມັນ 8 9 ໂມງແລ້ວ ຄົນກໍບໍ່ໄດ້ມາຫຼາຍທຸກຄົນເອີຍ ເຫັນບໍ່? ບໍ່ໄດ້ຕໍ່ຄິວກັນຫຼາຍລະ. ດຽວເຮົາຊິໄປເບິ່ງ ຄັນກໍລະນີວ່າມັນຄົນຕໍ່ບໍ່ຫຼາຍແລ້ວ ເຮົາກໍຊິໄປເອົາອັນນ່າ ລົດຈັກອີກຄັນໜຶ່ງມາ. ນີ້ ໂອ້ ຄົນຕໍ່ບໍ່ຫຼາຍແລ້ວ ຄັນຕໍ່ບໍ່ຫຼາຍ ເຮົາກໍຊິໄປເອົາລົດຈັກມາອີກຄັນໜຶ່ງມາໃສ່. ໂອ້ ບໍ່ຫຼາຍແລ້ວເດ. ໂອ້ ຕອນເຮົາມານີ້ຄົນຕໍ່ກັນຫຼາຍຢູ່ເດ້. ເຫັນໄໝ? ຕອນເຮົາເລີ່ມມານີ້ຄົນຕໍ່ກັນຢູ່ພຸ້ນ ຢູ່ນອກພຸ້ນ ສະແດງວ່າລົດຈັກມາບໍ່ຫຼາຍແລ້ວ ລົດຈັກອະ. ຄັນວ່າມາຕໍ່ອີກບັດນີ້ກໍຊິບໍ່ຮອດຊົ່ວໂມງດອກ ເບິ່ງນີ້ຊິປະມານເຄິ່ງ 30 ນາທີກໍໜ້າຈະໄດ້ລະ ນ້ຳມັນນະທຸກຄົນ. ແຕ່ວ່າຊຸມເຮົາມາຕອນຊ່ວງຄົນຫຼາຍ ຄົນໄປລາໄປການ ເຂົາຕ້ອງໄດ້ນ້ຳມັນໄປລາໄປການ ກໍຄົນມາຫຼາຍກໍເລີຍໄດ້ຕໍ່ຊົ່ວໂມງໜຶ່ງ ແຕ່ວ່າໂຕນີ້ນີ້ຮັບປະກັນປະມານ 30 ນາທີໜ້າຈະໄດ້ລະ. ທຸກຄົນ ນີ້ ເອົາ ປະສົບການຄັ້ງແລກຂອງຊ່ວງເກີດສົງຄາມຄັ້ງນີ້ເນາະ ເຮົາຫາກໍມາຕໍ່ມື້ແລກເດ້ ເຂົາເຈົ້າໃສ່ໃຫ້ເຕັມຖັງ ເຕັມຖັງໝົດກໍໂອເຄແລ້ວ ແຕ່ລະຄົນກໍໄດ້. ແຕ່ວ່າອັນເບື້ອງໃຜມີລົດໃຫຍ່ນີ້ ເອົາລົດໃຫຍ່ມາ ມັນຊິໄວກວ່າ ລົດໃຫຍ່ນີ້ມັນໄປໄວກວ່າ ລົດຈັກນີ້ຕໍ່ຄິວຕໍ່ແຖວກັນ ແຕ່ວ່າລົດໃຫຍ່ນີ້ງ່າຍໆ ໄປງ່າຍ ເຂົ້າງ່າຍ ອອກງ່າຍ. ເອົາ ສຳລັບຄລິບນີ້ກໍຝາກຝັງເອົາໄວ້ສ່ຳນີ້ ຝາກທຸກຄົນກົດໄລ ກົດແຊ ກົດຕິດຕາມ ປ້ຳບ້ານໃດ ເມືອງໃດ ແຂວງໃດ ປະເທດໃດທີ່ເປັນແບບນີ້ເດ້ ກໍສາມາດຄອມເມັນແລກປ່ຽນບົດຮຽນນຳກັນໄດ້ເດີທຸກຄົນເດີ. ສຳລັບຄລິບນີ້ກໍໜ້າຈະເອົາໄວ້ສ່ຳນີ້ລະ.